ມາເກັບພາບຄົວທະລັງພີ່ນ້ອງ. ຄລິບນີ້ຈະມາຖ່າຍພາບ ຜູ້ ຕາເວັນກຳລັງອອກ. ໂອ້ ຍາມເວລາ 6 ໂມງ 6 ໂມງເຄິ່ງ. ໂອ້ ວິວງາມຂະໜາດພີ່ນ້ອງເອີຍ ເໝາະກັບການທ່ອງທ່ຽວ. ຖ້າຜູ້ໃດສົນໃຈຢາກມາທ່ອງທ່ຽວຢູ່ຄົວທະລັງ ໂອ້ ມາເບິ່ງໂລດພີ່ນ້ອງ ມ່ວນເດີ. ມາເລາະທ່ອງທ່ຽວເບິ່ງ ເພາະວ່າເຮົາກໍເປັນຄົນຢູ່ໃກ້ໆກັບບ້ານທະລັງນີ້ ຫາກວ່າດົນໆມາເທື່ອໜຶ່ງພີ່ນ້ອງ ເປັນເດືອນໜຶ່ງສອງເດືອນມາເທື່ອໜຶ່ງ ກໍບໍ່ຄ່ອຍຈະໄດ້ມາ. ພຸ້ນ ປາຫຼາຍເດີພີ່ນ້ອງເດີ ຢູ່ນີ້ ເພາະວ່າເປັນບ່ອນອະນຸລັກພີ່ນ້ອງ. ອະນຸລັກ ໃຊ້ເບັດໃຊ້ມອງເພິ່ນກໍບໍ່ໃຫ້ໃຊ້ຢູ່ນີ້ ເພິ່ນຈະອະນຸລັກປ່າມ້ຽນ ເພາະວ່າໃຫ້ນັກທ່ອງທ່ຽວມາທ່ຽວເບິ່ງ ຢູ່ນີ້ແຫຼະນີ້ ເຂດນີ້ມານີ້ນີ້ ເຂດນີ້ມາ ເຂດໂນນໂຕນັ້ນມາແລ້ວແມ່ນອະນຸລັກເບິດນີ້ ໃຊ້ມອງເພິ່ນກໍບໍ່ໃຫ້ໃຊ້ພີ່ນ້ອງ ຊິດເບັດກໍບໍ່ໃຫ້ຊິດແຖວນີ້ ເພາະວ່າເປັນບ່ອນເພາະພັນຂອງປາພີ່ນ້ອງ ເພິ່ນໄດ້ເຮັດອະນຸລັກມ້ຽນ ທາງບ້ານເພິ່ນ ແລ້ວກະພ້ອມດ້ວຍກັບເມືອງ ພາກນີ້ກໍແມ່ນໝົດໂຕນະ ບ່ອນເປັນດອນອັນນັ້ນແມ່ນເພິ່ນອະນຸລັກເບິດແຫຼະທີບນະ. ເພິ່ນຈະມັດປ້ອມມ້ຽນເດີພີ່ນ້ອງເດີ ມັດປ້ອມມ້ຽນ ແລ້ວກໍປ້ອນປ້ອມລົງ ເພິ່ນຈະອະນຸລັກປ່າມ້ຽນຢູ່ນີ້ ເພາະວ່າເພິ່ນຈະເຮັດບ່ອນແຫຼ່ງທ່ອງທ່ຽວ ແລ້ວກໍໃຫ້ຄົນຕ່າງປະເທດເພິ່ນມາເບິ່ງພີ່ນ້ອງ ເພິ່ນກໍຈະໄດ້ຕິດໃຈ ເພາະວ່າປູປາເຮົາກໍຫຼາຍ ແຕ່ວ່າຕອນນີ້ປາບໍ່ຂຶ້ນພີ່ນ້ອງ ບໍ່ແລະປາຫວຽດພີ່ນ້ອງ ໂຕລະດັບ 10 ໂລ 10 ໂລ 7-8 ໂລຂຶ້ນໄປພີ່ນ້ອງ ຫຼາຍປາຢູ່ນີ້ ເພາະວ່າຄົນບໍ່ໄດ້ກວນມັນ. ພຸ້ນ ບ່ອນ ປາບ່ອນພີ່ນ້ອງ ເບິ່ງອັນນະ ການອຸດົມສົມບູນ ເພາະວ່າເປັນບ່ອນເພາະພັນຂອງປາ ເພິ່ນກໍຈະໄດ້ອະນຸລັກມ້ຽນ ໃຫ້ນັກທ່ອງທ່ຽວໄດ້ເບິ່ງໄດ້ຊົມພີ່ນ້ອງ ເພິ່ນມາເບິ່ງກະມັນເປັນພາບທີ່ງາມ ແລ້ວກະເກັບອະນຸລັກມ້ຽນໃຫ້ປະຊາຊົນ ຫຼືວ່າຊາວປະມົງຂອງເຂດທ່າຫຼັງ ແລ້ວກະສົບມານາກາຍລົງມານີ້ຈະໄດ້ຫາສະດວກສະບາຍພີ່ນ້ອງ ເພິ່ນກໍຈະໄດ້ອະນຸລັກມ້ຽນ ກະໄກເຕີບພີ່ນ້ອງ ອະນຸລັກກະໄລຍະມຸງຫຼັກປາຍ ທາງລຸ່ມນີ້ກະ ທາງເທິງພຸ້ນກະຫຼັກປາຍພີ່ນ້ອງ ກະລວມທັງໝົດກະແມ່ນເກືອບລະດັບມຸງ 2 ຫຼັກພຸ້ນໃດ 3 ຫຼັກພຸ້ນໃດ ບ່ອນອະນຸລັກນັ້ນແຫຼະ ເປັນດອນນ້ອຍໆ ອັນນັ້ນແມ່ນໝົດ ອະນຸລັກໝົດເຂດນັ້ນມາ ເພິ່ນຈະອະນຸລັກ ເພິ່ນເຮັດບ່ອນວັງປະມົງພີ່ນ້ອງ ນັກຊິດເບັດ ຫຼືວ່າໃຊ້ມອງ ເພິ່ນກໍຈະບໍ່ໃຫ້ໃຊ້ແຖວນີ້ ຫຼືວ່າຊິດເບັດ ກໍຖ້າບໍ່ໄດ້ຮັບອະນຸຍາດ ກໍແມ່ນບໍ່ໄດ້ພີ່ນ້ອງ ເພິ່ນຈະໄດ້ປັບໃໝ ເພາະວ່າມັນເປັນການອະນຸລັກຂອງບ້ານ ແລ້ວກະເຂົາເປັນສາມັກຄີກັນພີ່ນ້ອງ ຈະເບິ່ງຄົນຕ່າງບ້ານ ຫຼືວ່າຕ່າງເມືອງມາທຳລາຍ ຫຼືວ່າຫາກິນທີ່ບໍ່ເໝາະສົມ ທີ່ບໍ່ໄດ້ຮັບອະນຸຍາດ ເພິ່ນກໍຈະໄດ້ປັບໃໝເດ້ພີ່ນ້ອງເດ້ ຢູ່ນີ້ນະ ນີ້ແຫຼະ ເກັບພາບໃຫ້ພີ່ນ້ອງໄດ້ເບິ່ງ ແຖວນີ້ເຮືອນພັກພີ່ນ້ອງ ເຮືອນພັກ ເໝາະກັບການມາທ່ອງທ່ຽວ ກະມາພັກຢູ່ນີ້ໄດ້ພີ່ນ້ອງ ນີ້ ເຮືອນພັກຂອງເພິ່ນນີ້ນະ ນັກຊິດເບັດ ອັນນີ້ ຈະພວກໄປຊິດເບັດພີ່ນ້ອງ ມີແຕ່ຄົນຕ່າງປະເທດສ່ວນຫຼາຍ ຄົນໄທ ຄົນໄທ ຫຼືວ່າຄົນລາວກໍມີພີ່ນ້ອງ ຄົນລາວກໍຫຼາຍ ຄົນໄທສ່ວນຫຼາຍ ເພິ່ນ ພີ່ນ້ອງທາງຝັ່ງໄທເພິ່ນມາທ່ອງທ່ຽວ ເພິ່ນກໍມາຊິດເບັດ ມາເລາະຫຼິ້ນອ່າງນ້ຳເທີນ. ໂຕນີ້ກະເປັນເຮືອນພັກໂພສີພີ່ນ້ອງ ມີຮ້ານອາຫານຄົບຖ້ວນຢູ່ນີ້ ມີອາຫານຄົບ ອາຫານຕ່າງຊາດກໍມີ ເພິ່ນເຮັດ. ອັນນີ້ເປັນຮ້ານນ້ອຍ ຮ້ານນ້ອຍຂອງຊາວບ້ານທະລັງ. ອັນນີ້ເພິ່ນຈະມາເຮັດແບບຍ່າງປາ ຍ່າງປາ ເພາະວ່າຢູ່ນີ້ເປັນກຸ່ມຊາວປະມົງ ໄດ້ປາຂຶ້ນມາເພິ່ນກໍຍ່າງຂາຍ ຂາຍຢູ່ນີ້ເລີຍ. ອັນນີ້ເປັນເຮືອແກ່ມັນຕົ້ນພີ່ນ້ອງ ເພາະວ່າທາງນາຫາວ ຫຼືວ່າສອງຄອນ ທ່າເມືອງ ເຂດນາວາງລົງມາ ເພິ່ນຈະມາຂາຍຢູ່ນີ້ມັນຕົ້ນ ເພາະວ່າມັນມີຊິງຢູ່ນີ້ ຊິງໃຫຍ່ບ່ອນຂາຍຢູ່ນີ້. ເຂົາມາກໍຈະມາທາງເຮືອ ມາສາຍນ້ຳໂຕນີ້ລະນີ້ ນີ້ ມາສາຍນ້ຳໂຊດພີ່ນ້ອງ ນີ້ ລົງມາໂຕນີ້ ເພິ່ນຈະລົງມາຕາມສາຍນ້ຳໂຊດນີ້ ລົງມານີ້ ເພາະວ່າເພິ່ນສັນຈອນທາງເຮືອ ທາງພຸ້ນສ່ວນຫຼາຍ ໄປທາງລົດບໍ່ໄດ້ພີ່ນ້ອງ. ສ່ວນຫຼາຍເຮືອລະດັບມົງ 7-8 ໂຕນ ຫຼືວ່າ 10 ໂຕນພີ່ນ້ອງ. ເຮືອນີ້ກໍເຮັດໃສ່ມັນໂດຍສະເພາະ ຈັກສອງເຄື່ອງໃສ່. ເອົາ ຄລິບນີ້ກໍປະມານນີ້ພີ່ນ້ອງ ເກັບພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເອົາ ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ.